ໄປຫາຫອຍເດີພີ່ນ້ອງ. ເຮົາຈະໄດ້ເຫັນໜໍ່ໄມ້ ແຕ່ໜໍ່ນີ້ເຮົາເກັບເອົາເນາະ ເອົາໜໍ່ໄມ້ ມັນບໍ່ແມ່ນເປັນໜໍ່ດອກ ກິ່ງ ມັນເປັນມືໄມ້ ໜໍ່ໄມ້ອະໄລນະ ເອົາຂີ້ຢາງມາອ້ອມກົກມັນ ແລ້ວກໍຫາແຫຼະ ກໍເຄຍແຫຼະ ເຄຍເຊາະດິນຫຍັງ ເພື່ອມີໜໍ່ໄມ້ ເພື່ອມີໜໍ່ໄມ້ກຳລັງຂຶ້ນໃຕ້ດິນນະ ຖ້າຫາກວ່າຝົນຕົກສອງສາມມື້ຫຼັງ ເພື່ອໜໍ່ໄມ້ຊິຂຶ້ນເອງ ກະຄັນບໍ່ມີຄົນເອົາແລ້ວກໍໄດ້ຫຼາຍຢູ່ ໄດ້ ກໍເຫັນຢູ່ໃດ໋ ກໍໄດ້ຫຼາຍຢູ່ ນີ້ກໍມີຄົນເອົາຄູ່ມື້ ຄູ່ມື້ກໍ ແຕ່ໄປອີກກໍໜຶ່ງ ແຕ່ກໍໜຶ່ງ ກໍເຫັນໜໍ່ໄມ້ກຳລັງເກີດ ກຳລັງຂຶ້ນໃຕ້ດິນນັ້ນເອງ ນັ້ນນະ ແລ້ວມັນກໍຫຼັບຫູຫຼັບຕາຄົນອື່ນນະ ກໍເຫັນນະ ຄົນອື່ນບໍ່ເຫັນ ເຮົາກໍເຫັນ ເຂົາກໍຫາກໍສອງສາມມື້ຫຼັງ ເຂົາກໍໄປຫາແຫຼະ ເຂົາໄປຫາຄູ່ມື້ນະ ໜໍ່ໄມ້ເຂົາກໍ ແຕ່ບາງກໍ ກໍມີຄົນເຫັນ ບໍ່ມີຄົນເຫັນ ໂຊກໃຜໝານມັນ ເຂົາວ່ານັ້ນແຫຼະ ເຮົາກໍເອົາແຫຼະ ເອົາຄົນ ແລ້ວກໍເຫັນກິ່ງແຕ່ຫັ້ນກໍຫັກໄປ ມັນນ້ອຍໆກໍເກັບແລ້ວນະ ຫາໄດ້ທີ່ເຫັນ ເຫັນໄດ້ທີ່ເອົາ ເຫັນໄດ້ທີ່ເອົາເລີຍ. ຊ່ວງນີ້ມັນຫາໜໍ່ໄມ້ກໍຍາກນະ ແນວຢາກກິນໜໍ່ໄມ້ເນາະ ກິນໜໍ່ໄມ້ແກງໃສ່ກໍຫອຍ ອີກໃສ່ແກງ ແລ້ວກໍຫາອີກ ຫອບໆອີກ ຫາຫອບກໍບໍ່ເຫັນ ກໍເຄຍເຊາະດິນອີ່ຫຍັງ ເພື່ອຊິໄດ້ຫາ ບໍ່ແມ່ນຊິຫາງ່າຍເດ້ ໜໍ່ໄມ້ຊ່ວງດຽວນີ້ແຫຼະ ຊ່ວງນີ້ມັນຊ່ວງລະດູແລ້ງເດ້ ລະດູແລ້ງໃກ້ຊິອອກ ເຂົ້າສູ່ລະດູຝົນ ກຳລັງຝົນຕົກເນາະ ມັນກະຫາກະຝົນຕົກນີ້ກະຫາແບບນີ້ແຫຼະ ຄັນບໍ່ມີຄົນເອົາມາເອົານີ້ກະເຫັນຢູ່ ມັນກະຂຶ້ນຢູ່ ແລ້ວກະຈົບໃນກໍໜຶ່ງ ແລ້ວໄປຫາອີກກໍໜຶ່ງອີກ ມັນກະມີຫຼາຍກໍແລ້ວເດ້ ແຕ່ບ້ານເຮົາກະຄັນໄດ້ຫາໜໍ່ໄມ້ພໍກິນ ມີຫຼາຍ ມາແຖວບ້ານ ບ້ານເກົ່າຕິດຕີນພູ ເຂົາກໍໄຖຮຽບຮ້ອຍແລ້ວ ບ້ານນີ້ກໍໄປຫາ ເຮົາມີກຽມອັນນີ້ໄວ້ເດີ ເລາະຫາກໍຫອຍ ຫາກໍຫອຍບໍ່ມີນ້ຳ ຊ່ວງນີ້ຝົນຕົກໜ້ອຍໜຶ່ງ ກໍຫອຍກໍຂຶ້ນໝົດແລ້ວນະ ກໍຫອຍມັນມີແຕ່ຮູ ມີແຕ່ມັນເນາະ ຕ້ອງນ້ຳຫຼາຍ ຫອຍ ຊ່ວງນີ້ຄັນມີນ້ຳນີ້ກະເຫັນຢູ່ຫອຍ ບໍ່ມີນ້ຳກະຫາໄປທຸກທີ່ທຸກແຫ່ງ ບໍ່ເຫັນຮອດຫອຍ ໝົດ ໄປແກ່ນທຸກໂຊນ ສີ່ຫ້າແປດໜ່ວຍ ກະໄດ້ພຽງໜ້ອຍໜຶ່ງນີ້ ເລີຍບໍ່ໄດ້ຖ່າຍ ບໍ່ຫຼາຍ. ນີ້ກໍໄດ້ຫາແລ້ວ ເລາະໄປຫາເບິ່ງຫອຍ ຈັ່ງໃດກໍຫາຍາກອີ່ຫຼີ ແນວຮອດລະດູແລ້ວເນາະ ກໍມາແລ້ວບັດນີ້ ມາທີ່ເດີມ ໄປຫາເລາະທົ່ວຈົນໂຄດນານ ຈົນກິນເວລາໂຄດນານ ນານແສນນານ. ນີ້ເຮົາມາລຸ້ນນຳກັນວ່າເຮົາຊິໄດ້ຫຼາຍ ຕອນນີ້ແມ່ນເຮົາຈະມາຮອດບ່ອນເພິ່ນເກັບຫອຍແລ້ວ ເຮົາຈະ ໄດ້ຫຼາຍເປັນ ຊິໄດ້ຫຼາຍ 10 20 ຊົ່ວໂມງໄປຫາກໍບໍ່ ມາລຸ້ນນຳກັນເລີຍ. ຜ່ານການໄປຫາມື້ນີ້ ເທັນ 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 ນີ້ ໄດ້ໜ້ອຍໜຶ່ງພີ່ນ້ອງ. ມີຫຼາຍກໍເກັບຫຼາຍ ມີໜ້ອຍກໍເກັບໜ້ອຍ. ນີ້ກໍສ່ຳນີ້ແຫຼະ. ນີ້ ມີແຕ່ຕັກກະແຕນມັນ. ນີ້ກໍຫອຍບາງຢ່າງ ໄປຫາບໍ່ມີ ຫອຍໄດ້ໜ້ອຍໜຶ່ງ. ບ້ານເຈົ້າມີບໍ່? ມີຄືບ້ານຂ້ອຍບໍ່? ບ້ານເຈົ້າມີຄືບ້ານຂ້ອຍບໍ່? ອັນນີ້ດອກກະຈຽວ. ຜ່ານການຫາມື້ນີ້ກໍໄດ້ສ່ຳນີ້ແຫຼະ ຜົນງານ ໄດ້ອາຫານແລງ.